ສະບາຍດີຕອນເຊົ້າທ່ານຜູ້ຊົມ ສະບາຍດີຕອນເຊົ້າຂອງມື້ວັນເສົາເດີ. ຕອນນີ້ເວລາ 9 ໂມງຍັງ ແຕ່ວ່າເປັນຄຶ້ມໆ ຢູ່ທີ່ນະຄອນຫຼວງວຽງຈັນນີ້. ເຮົາຈະພາທ່ານຜູ້ຊົມໄປອັບເດດເນາະ ໂຄງການກໍ່ສ້າງສະໜາມກອຟ ແລະ ຕຶກແຝດ ຢູ່ທີ່ບຶງທາດຫຼວງເຈົ້າ. ບໍ່ໄດ້ໄປດົນແລ້ວເດ້ນີ້ ກ່ອນຮອດພຸ້ນຄືເກົ່າຄືເດີມເນາະ ແອດມິນກໍຂໍເກັບພາບບັນຍາກາດຢູ່ຈຸດເຂດນີ້ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ. ນີ້ກໍແມ່ນເປັນສູນການຄ້າລາວໄອເຕັກ ແລ້ວກໍມີດອກບິກຊີ ມີບິກຊີໃຫຍ່ເນາະ. ວຽງຈັນນີ້ບິກຊີນີ້ມີຫຼາຍເຈົ້າ ຕັ້ງແຕ່ວ່າບິກຊີໃຫຍ່ນີ້ມີບິກຊີດຽວນີ້ເນາະ ທີ່ວ່າເປັນຕຶກໃຫຍ່ ການກໍເປັນມິນິບິກຊີ ເປັນຮ້ານສະດວກຊື້ບິກຊີນ້ອຍໆເນາະ. ແລ້ວກໍຍັງມີເຊເວັ່ນ ໂອ້ ດຽວນີ້ເຊເວັ່ນກໍແບບວ່າເພິ່ນໄດ້ມີການຂະຫຍາຍຢ່າງວ່ອງໄວ ໄວແທ້ໆ ຫຼາຍເດີເຈົ້າ ດຽວນີ້. ຕ່າງແຕ່ ບໍ່ຄືແຕ່ຕອນເລີ່ມຕົ້ນທຳອິດເນາະ ຕອນນັ້ນຄົນເຫີ ແບບວ່າຢາກໃຫ້ເຂົ້າມານະ ເຂົາກໍຕ້ອນຮັບຢ່າງດີເນາະ ໂອ້ຍ ຂາຍຈົນບໍ່ທັນພຸ້ນລະ ຄົນເຕັມ. ແຕ່ວ່າມາດຽວນີ້ນີ້ກໍເປັນເລື່ອງປົກກະຕິໄປແລ້ວເນາະ ສຳລັບປະເທດລາວເຮົາ ກໍບໍ່ຕິປະເທດໃດ ແບບວ່າຄືກັນຫັ້ນແຫຼະ ແບບວ່າມີຂອງຫຍັງມາຕ່າງໆ ກໍເລີ່ມຈະແບບວ່າເຊີໄພຣສ໌ບໍ ຫຼືວ່າມັນເປັນລັກສະນະແບບວ່າຕື່ນເຕັ້ນ ຢາກເຫັນສິ່ງໃໝ່ໆຫັ້ນນະ ປະມານນັ້ນ. ເມື່ອເຫັນດົນໄປແລ້ວ ມັນກໍກາຍເປັນເລື່ອງປົກກະຕິ. ອັນນີ້ກໍບໍ່ວ່າກັນເນາະເຈົ້າ ມີແຕ່ວ່າເລື່ອງການບໍລິການຂອງເພິ່ນເປັນແນວໃດ ອັນນັ້ນກໍແມ່ນຂຶ້ນກັບວຽກງານຂອງເພິ່ນ ແຕ່ວ່າກໍດີຢູ່ດອກ ການບໍລິການຫຍັງຕ່າງໆ. ສຳລັບບຶງທາດຫຼວງເຮົານີ້ກໍບໍ່ໄດ້ມາດົນເຕີບແລ້ວເຈົ້າທ່ານຜູ້ຊົມ ທັງທີ່ວ່າບ້ານເຮືອນເຮົາຢູ່ໃກ້ໆກັນນີ້ ແຕ່ເຮົາກໍບໍ່ໄດ້ມາດົນລະ ຍາມຝົນແດ່ ບວກກັບວຽກຫຍັງຕ່າງໆແດ່ ຄວາມສະດວກຫັ້ນແຫຼະເຈົ້າທ່ານຜູ້ຊົມເອີຍ ກໍເລີຍບໍ່ໄດ້ມາເນາະ. ເປັນຫຍັງຈຶ່ງວ່າຊັ້ນນີ້ ເຮົາຊິຮອດແລ້ວເດ້ນີ້ ເບື້ອງຊ້າຍມືເຮົານີ້ເຈົ້າທ່ານຜູ້ຊົມ ແມ່ນແລ້ວແຫຼະນີ້ນະ ເຂດເຂົ້າໄປນີ້ກໍແມ່ນບຶງທາດຫຼວງເນາະ. ແລ້ວກໍເຮົາກໍຊິໄປອັບເດດເບິ່ງຖະໜົນຫົນທາງຫັ້ນນຳ ນອກຈາກສະໜາມກອຟຫຍັງແລ້ວຫັ້ນນະ ວ່າເພິ່ນເຮັດຫຍັງແດ່ແລ້ວບໍ ຫຼືວ່າມັນຍັງເປັນຂຸມເປັນອັນນັ້ນຄືເກົ່າ ມັນເປ່ມັນເພເນາະ. ແຕ່ກີ້ມັນກໍງາມຫັ້ນແຫຼະ ແຕ່ວ່າຫຼັງຈາກທີ່ວ່າໃຊ້ໄປຫຼາຍປີ ບວກກັບທີ່ເພິ່ນເຮັດໂຄງການຫັ້ນນະ ໂຄງການກໍໂຄງການເພິ່ນເອງຫັ້ນແຫຼະ ແຕ່ວ່າໃຊ້ແຕ່ລົດບັນທຸກໜັກເນາະ ມັນກໍຢຽບເຂົ້າໄປ ມັນກໍເປ່ກໍເພ ອັນມັນກໍເປັນເລື່ອງປົກກະຕິ. ແຕ່ວ່າຜູ້ທີ່ສ້າງກໍແມ່ນເພິ່ນສ້າງເອງເນາະ ກໍບໍ່ວ່າກັນ. ໜ້າທີ່ຂອງເຮົາກໍຄືພາທ່ານຜູ້ຊົມມາເບິ່ງເອົາຈັ່ງຊີ້ເນາະ. ເພິ່ນຖາມວ່າ ໂອ້ຍ ເຈົ້າໄປເຮັດຈັ່ງຊີ້ ໄດ້ອີ່ຫຍັງຈາກມັນແດ່? ກໍບໍ່ໄດ້ໄດ້ອີ່ຫຍັງດອກເຈົ້າທ່ານຜູ້ຊົມ. ຢ່າງໜ້ອຍກໍມັນມີທາງເລືອກໃຫ້ເຮົາໄດ້ເຫັນໄດ້ຫຍັງແດ່ ມັນເກີດຂຶ້ນຢູ່ບ້ານເຮົາ. ບາງເທື່ອເຂົາມີງານກິດຈະກອງກິດຈະກຳ ກໍພໍໄດ້ມີ ເຂົາຮ້ອງວ່າຈັ່ງໃດ ຄວາມຮູ້ສຶກໃໝ່ໆຫັ້ນນາ ເຂົ້າມາກໍຢາກເຫັນມີການປ່ຽນແປງຫຍັງຫຼາຍຂຶ້ນ. ອ້າວ ຕອນນີ້ກໍມາຮອດແລ້ວເດີ. ນີ້ແຫຼະຄືເຂດບຶງທາດຫຼວງເນາະເຈົ້າ. ເຮົາມາຈົນວ່າເບື່ອແລ້ວແຫຼະ ທ່ານຜູ້ຊົມກໍດີ ກັບເບິ່ງຫຼາຍໆຄົນ ດຽວນີ້ຫຼາຍຄົນແທ້ໆ ເຮັດຊ່ອງນີ້ນະ. ມັກໃຜເບິ່ງໃຜກໍແລ້ວໄປ ແຕ່ວ່າກໍຢ່າລືມແອດມິນແດ່ເດີເຈົ້າ. ເບິ່ງຊ່ອງໃດກໍບໍ່ເປັນຫຍັງດອກເນາະ ແຕ່ວ່າຢ່າລືມຊ່ອງແອດມິນແດ່ເດີເຈົ້າ. ໂອເຄ ກ່ອນອື່ນເລີຍນີ້ ແອດມິນຈະພາທ່ານຜູ້ຊົມໄປເບິ່ງ ອັນນ່າ ໂຕທາງໂຄງການກໍ່ສ້າງສະໜາມກອຟກັນ ເພາະວ່າແອດມິນກໍຮູ້ສຶກວ່າຢາກເຫັນຢູ່ຈຸດເກີດຂຶ້ນອີກ ເພາະວ່າເບື້ອງນັ້ນນັ້ນ ມັນຍັງບໍ່ທັນໄດ້ແບບວ່າມີການ ອັນນ່າ ກໍ່ສ້າງຫຍັງຫຼາຍຫັ້ນນະເຈົ້າ. ສ່ວນໃຫຍ່ກໍມີແຕ່ເປັນພວກຄອນໂດຫຍັງຕ່າງໆ ແຕ່ວ່າສິ່ງປຸກສ້າງໃໝ່ໆຍັງບໍ່ທັນເຫັນ ກຳລັງຊິເລີ່ມ ກໍເລີຍໃຫ້ທ່ານຜູ້ຊົມໄດ້ມາເບິ່ງ. ພວກນີ້ນີ້ຄືເປັນປະເພດກຸ່ມ ອັນນ່າ ໂຮງແຮມ ຄອນໂດມິນຽມຫຍັງຕ່າງໆ ລວມກັນຢູ່ໃນນີ້ເບິດເນາະ. ມີທັງຈີນ ມີທັງເກົາຫຼີ ມີທັງຫຼາຍປະເທດເດ້ເຈົ້າ. ໂຮງແຮມນີ້ຫຼາຍຄົນກໍວ່າ ໂອ້ ມີແຕ່ຂອງຈີນ ມັນບໍ່ແມ່ນເດີເຈົ້າ. ຄັນຕິດຕາມຊ່ອງນີ້ກໍຈະຮູ້ ນີ້ແມ່ນຂອງເກົາຫຼີນີ້ນະ ເຂົາເຈົ້າກໍມາເຊົ່ານີ້ນະ ມາເຊົ່າເຮັດຮ້ານນວດ ຮ້ານສະປາ. ໂຮງແຮມນີ້ກໍເປັນໂຮງແຮມເກົາຫຼີນີ້ນະ ໂຮງແຮມອີ່ຫຍັງກໍ ໂຍອຶນວະ ໂຍອຶນໂຮເທວນີ້ເດ້ເຈົ້າເນາະ. ເບິ່ງເອົານີ້ນະ ນີ້ ບໍລິສັດທົວທ່ອງທ່ຽວມາ ເຂົາກໍມານອນຢູ່ນີ້. ຫົນທາງນີ້ຮູ້ສຶກວ່າມັນເປື້ອນແລ້ວແມ່ນບໍ່ເຈົ້າທ່ານຜູ້ຊົມ? ຢ່າແປກເນາະ ທີ່ເຫັນວ່າມັນເປື້ອນນະ ຢ່າແປກເລີຍ ເພາະວ່າຫຍັງ ເຂົາສ້າງ ນີ້ເຂົາກຳລັງສ້າງ ມັນກໍຈະເປື້ອນເປັນແບບນີ້ແຫຼະ. ໂອ້ ເປື້ອນຫຼາຍເດ້ ທາງຕົວເສັ້ນນັ້ນກໍຖືວ່າເປັນທາງທີ່ ເຮັດໃໝ່ໆແຫຼະ ແຕ່ວ່າໂຄງການນີ້ເຂົ້າມາເຂົາເຈົ້າກໍເປື້ອນ. ມາເບິ່ງນຳກັນວ່າເປັນຈັ່ງໃດເນາະ ໃນຕອນຊ່ວງນີ້ ຍາມຝົນແດ່. ໂອ້ ບໍ່ໄປພຸ້ນນະ ເຂົາເຈົ້າ ທາງເສັ້ນບໍ່ແມ່ນມັນມົນເບິດແລ້ວບໍ່ຫັ້ນນະ? ເສັ້ນນັ້ນບໍ່ໄປດອກເນາະເຈົ້າ. ໂອ້ ມີແຕ່ຂີ້ຕົມເລີຍເຈົ້າທ່ານຜູ້ຊົມ. ໂອ້ ບໍ່ໄປລະ ບໍ່ໄປລະ ແອດມິນຈະບໍ່ໄປລະ. ດຽວແອດມິນຈະລົງຖ່າຍທຳໃຫ້ທ່ານຜູ້ຊົມໄດ້ເບິ່ງວ່າເປັນແນວໃດເນາະ ແຕ່ວ່າຮູ້ສຶກວ່າໄປຍາກ ທາງມັນມີແຕ່ຂີ້ຕອກຂີ້ຕົມ ກໍ່ສ້າງເດ້ເນາະ ບໍ່ຕີແລ້ວ ກຳລັງກໍ່ສ້າງຢູ່. ເອົາ ຫຍັບມາໃກ້ໆແດ່ ເພາະວ່າລົດບັນທຸກເຂົ້າອອກ ເຂົ້າອອກຕະຫຼອດ. ໂອເຄ ແປັບໜຶ່ງເຈົ້າ. ເອົາລະທ່ານຜູ້ຊົມ ຕອນນີ້ເຮົາກໍມາຮອດສະຖານທີ່ກໍ່ສ້າງເປັນທີ່ຮຽບຮ້ອຍແລ້ວເນາະ. ແລ້ວເຫັນແບບວ່າ ໂອ້ ຂີ້ຕົມເຕັມເລີຍ ຂີ້ຕົມເຕັມ ແຕ່ວ່າທາງເພິ່ນດີເດ້ ແຕ່ເຂົາເຈົ້າຂຸດດິນຂຸດດອນມາ ແລ້ວຂີ້ຕົມມັນຫຼາຍ ກໍເລີຍແບບວ່າເຮັດໃຫ້ເປື້ອນທາງ ເພາະວ່າຍາມຝົນແດ່ ແຕ່ບໍ່ເປັນຫຍັງເນາະ. ເອົາແມ່ນປະເດັນ ສະນັ້ນ ປະເດັນຂອງເຮົາຄືມາເອົາມາໂຄງການໃຫ້ທ່ານຜູ້ຊົມເບິ່ງ ໄປເບິ່ງນຳກັນ. ຖືວ່າຕາມເບິ່ງນີ້ເພິ່ນເຮັດໄດ້ຫຼາຍໄດ້ແຫຼະ ແລ້ວກະຕອນນີ້ມັນກະຍັງກໍ່ສ້າງກັນຢູ່ ເພາະວ່າເຮົາກະເຫັນວ່າມີປະເພດພວກລົດພວກລາງເຂົາເຈົ້າກະບຸກກັນຢູ່ເນາະເຈົ້າ. ດຽວແອດມິນຊູມໃຫ້ເບິ່ງເດີ. ໂອ້ ຂີ້ຕົມໄປບໍ່ໄດ້ດອກນີ້ເຈົ້າ. ບໍ່ໄດ້ໃສ່ເກີບອັນນີ້ມາແດ່ ມັນກະບໍ່ມີບ່ອນທາງຍ່າງຊ້ຳ ເປື້ອນເບິດທຸກເສັ້ນເລີຍ. ເສັ້ນນັ້ນກະມີແຕ່ຂີ້ຕົມ ເສັ້ນນີ້ກະມີແຕ່ຂີ້ຕົມ ແຕ່ວ່າທາງນີ້ຍັງເປັນທາງດີຢູ່ເດີເຈົ້າ ບໍ່ແມ່ນທາງເປ່ເພເດ້. ຕ່າງແຕ່ວ່າເພິ່ນຢຽບຂີ້ຕົມຫຍັງມາໃສ່ຊື່ໆເນາະ. ດຽວຊູມໃຫ້ເບິ່ງເຈົ້າ ດີວ່າມີຄວາມຄືບໜ້າເພິ່ນຮອດໃສແດ່ລະເນາະ. ນີ້ກະລົດດຸດວຽກສະໜາມໂຄງການເຂົ້າ ລົດປ້າຍລັດນີ້ກະຢາກເຂົ້າມາ ເພາະວ່າເພິ່ນກະໃຫ້ຄວາມເອົາໃຈໃສ່ຫັ້ນແຫຼະ ກ່ຽວກັບວຽກງານຫຍັງຕ່າງໆທຸກຢ່າງເນາະ. ກະມີໜ່ວຍງານທີ່ມາເບິ່ງມາແຍງນຳໃດ ບໍ່ແມ່ນວ່າເພິ່ນກະຫາວໄດ້ຫາວເຮັດ ບໍ່ແມ່ນ ທຸກຢ່າງກະຕ້ອງໄດ້ມີການແບບວ່າໄດ້ເບິ່ງຫຍັງນຳຫັ້ນແຫຼະເນາະ ປະມານນັ້ນເດ້. ເຂົາເຈົ້າກະເຮັດວຽກກັນຢູ່ເດ້. ກວ້າງຂວາງຕອນດິນຕອນນີ້. ຕາມຂໍ້ມູນເບື້ອງຕົ້ນນີ້ ເພິ່ນບອກວ່າໃນການກໍ່ສ້າງນີ້ ນອກຈາກສະໜາມກອບທີ່ເພິ່ນຈະສ້າງໃຫ້ເປັນສະໜາມກອບທີ່ອິນເຕີທີ່ສຸດວ່າຊັ້ນຊະ. ເພິ່ນເວົ້າຈັ່ງຊີ້ເດ້ ກະເວົ້ານຳເພິ່ນເນາະ ວ່າມີຄວາມທັນສະໄໝລະດັບໂລກພຸ້ນເດ້. ທ່ານຜູ້ຊົມກໍເບິ່ງເອົາເນາະ ວ່າຕອນດິນນີ້ມັນກວ້າງສ່ຳໃດ ກະຊິແມ່ນຂອງເພິ່ນ ແລະເພິ່ນມີເງິນສ້າງປານນັ້ນເນາະ. ສະນັ້ນເບິ່ງນຳກັນວ່າຊິລະດັບສ່ຳໃດ. ນອກຈາກສະໜາມກອບແລ້ວຫັ້ນ ກະແມ່ນວ່າຈະກໍ່ສ້າງອັນນັ້ນ ປະເພດພວກຄອນໂດ ຕຶກ ແລ້ວກະບ້ານພັກ VVIP ເນາະ Very Very Important Person. ກະແນ່ນອນແລ້ວ ບຸກຄົນທີ່ວ່າກວ່ານັ້ນອີກຫັ້ນນະເນາະ ທີ່ວ່າມີແລ້ວກະຍັງມີກວ່າຫັ້ນອີກນະ ບຸກຄົນສຳຄັນ. ອັນນີ້ແມ່ນທາງ ອັນນີ້ນະເຈົ້າ. ໂດຍລວມເຮົາເບິ່ງນີ້ ຕອນນີ້ທ່ານຜູ້ຊົມກະເຫັນວ່າມີແຕ່ວຽກປັບໜ້າດິນເດີ ວຽກກໍ່ສ້າງຫຍັງຕ່າງໆ ຍັງບໍ່ທັນມີເທື່ອ ມີແຕ່ວຽກປັບໜ້າດິນ. ວຽກປັບໜ້າດິນ ວຽກພື້ນຖານໂຄງລ່າງນີ້ແຫຼະເນາະເຈົ້າ. ເອົ້າ ກະອັບເດດແຕ່ເທົ່ານີ້ແຫຼະ ຄືຊິບໍ່ມີຫຍັງຫຼາຍແຫຼະ ເພາະວ່າຍາມໜ້ອຍນີ້ ຍາມຝົນເພິ່ນກະເຮັດ ບໍ່ແມ່ນບໍ່ເຮັດ ເຮັດຕະຫຼອດຫັ້ນນະ. ບຸກເບີກຕະຫຼອດ ຫຼຸດໄປຕະຫຼອດ. ສ່ວນເບື້ອງນີ້ກະປະເພດລົດບັນທຸກກະລໍຖ້າຂົນດິນຫຍັງເຂົ້າມາໃສ່ຢູ່ຄືເກົ່າເນາະ. ກະຊິປະມານນີ້ເຈົ້າທ່ານຜູ້ຊົມ. ທຳອິດວ່າຊິຍ່າງເຂົ້າໄປທາງໃນພຸ້ນ ໄປບໍ່ໄດ້ແລ້ວ ກະເບິ່ງແນ່ນີ້ເນາະ ມີແຕ່ຂີ້ຕອກຂີ້ຕົມໄປ. ເຮົາໜ້າຈະໃສ່ເກີບບຸດມາ ທ່ຽວໜ້າ ທ່ຽວໜ້າ ລືມໄປວ່າຍາມຝົນ. ສ່ວນນີ້ກະແມ່ນສູນການຄ້າລາວໄອເຕັກ. ໂອ້ ເປີດແຕ່ເຊົ້າ ເອົາແທ້ວ່າເນາະ ເປີດແຕ່ເຊົ້າຂະໜາດ. ພຸ້ນ ລະບົບແອເຮັດແຕ່ບັກໃຫຍ່. ເບິ່ງ ທາງນີ້ເພິ່ນເຮັດຂຶ້ນມາເພື່ອຄວາມສະດວກເນາະ. ແມ່ນແທ້ ບໍ່ທັນປູນີ້ນະ ບໍ່ທັນຂີດເສັ້ນແຕ້ມເສັ້ນນີ້ນະ. ຍ້ອນຫຍັງຈຶ່ງວ່າຊັ້ນ? ຍ້ອນວ່າ ເສຍດາຍເງິນ. ເອົາເອີຍເນາະ ເງິນເພິ່ນຫຼາຍຢູ່ແລ້ວ ອັນນັ້ນນະ ກໍເວົ້າໄປຊື່ໆຫັ້ນແຫຼະ. ແຕ່ກີ້ງາມໆນີ້ ມັນລ້າງໄດ້ທ່ານຜູ້ຊົມ ເວົ້າໄປຊື່ໆຫັ້ນແຫຼະ. ຂອງອັນນີ້ມັນລ້າງໄດ້ເນາະ ເພາະວ່າເພິ່ນອຳນວຍຄວາມສະດວກໃນການກໍ່ສ້າງ ໃຫ້ທ່ຽວໄປທ່ຽວມາສະດວກສະບາຍຊີ້ນະ. ໂອ້.